ສົມ ນ້ອງວາດນົບເອົາ. ໂດຍ ຂອບໃຈຫຼາຍໆເດີ. ໂຊແດ່ ເອົາແນມເບິ່ງຫົວມັນແດ່. ເປັນຈັ່ງໃດ? ດີໃຈ. ດີໃຈບໍ່? ສະບາຍດີ ສະບາຍດີ ແລະ ສະຫວັດດີເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍທ່ານຜູ້ຊົມເນາະ. ມື້ນີ້ພົບພໍ້ໃນບ່າວຈ່ອຍ Channel ເດີທ່ານຜູ້ຊົມເນາະ. ຊ່ອງສຳລອງ ຊ່ອງສຳລອງເນາະ. ອີກຊ່ອງໜຶ່ງແມ່ນຈ່ອຍຊົນນະບົດລາວເດີ. ຝາກໄປຕິດຕາມທັງສອງຊ່ອງເດີ. ກໍມີສາວທັງສອງຊ່ອງພ້ອມທ່ານຜູ້ຊົມເນາະ. ແຕ່ສ່ວນຫຼາຍເຮົາຈະເນັ້ນ ຊ່ອງນັ້ນເຮົາຈະເນັ້ນແບບສາວລາວລຳບາກທຸກຍາກປາກໝອງເນາະ, ສາວລາວທີ່ສູ້ຊີວິດທ່ານຜູ້ຊົມເນາະ, ວິຖີສາວລາວວ່າຊັ້ນຊະເນາະ ຕົວນັ້ນເນາະ. ອັນນີ້ເຮົາຈະເປັນແບບສາວງາມ ສາວລາວເນາະທ່ານຜູ້ຊົມ. ມື້ນີ້ບ່າວຈ່ອຍເຂົ້າມາຫານາງ ນາງອີກ ເຂົ້າມາຫານ້ອງວາດເດີທ່ານຜູ້ຊົມເດີ. ນ້ອງວາດມື້ນີ້ເປັນທຸລະສະພານບຸນເນາະ ໃຫ້ຜູ້ໃຫຍ່ໃຈດີສົ່ງເງິນມາໃຫ້ນ້ອງວາດທ່ານຜູ້ຊົມ ຈຳນວນ 220 ໂດລາເນາະ. ມື້ນີ້ຈະນຳມາມອບໃຫ້ກັບນ້ອງເພິ່ນເດີທ່ານຜູ້ຊົມເນາະ. ຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນຫຼາຍໆເດີ ທີ່ໃຫ້ບ່າວຈ່ອຍເປັນສະພານບຸນໃນຄັ້ງນີ້ເດີ ມາມອບໃຫ້ກັບນ້ອງວາດເນາະ. ຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນຫຼາຍໆເດີ ລ່ຳລວຍ ລ່ຳລວຍ. ເຂົ້າໄປຫານ້ອງວາດເລີຍ. ວ້າວ ສວຍຈັງ. ສະບາຍດີ FC ກ່ອນ. ສະບາຍດີ. ມື້ນີ້ມາພົບມາພໍ້ກັບນ້ອງວາດຄົນສວຍ ນ້ອງວາດເນາະ ຄົນສວຍ. ກິນເຂົ້າກິນນ້ຳແລ້ວບໍ່ ຫຼືຍັງ? ຍັງ. ອັນນີ້ຄືເປັນສີຟ້າໆ ເຮີ້ຍ. ດັດຟັນ. ອໍ ດຽວໆ ເບິ່ງໃກ້ໆກ່ອນ. ໂຕ ງາມຢູ່ອະ ສີນີ້. ໄປເຮັດໝົດເທົ່າໃດ? 200,000. 200,000 ທັງເທິງ? ແມ່ນ. ທັງລຸ່ມບໍ່ໄດ້ເຮັດເນາະ? ບໍ່ໄດ້ເຮັດ. ເຈັບບໍ່? ບໍ່. ເອື້ອຍເຈົ້າໄປເຮັດເຈັບນະ? ທຳມະດາ ເຮັດບໍ່ ຮ້ານໃດເຈົ້າໄປເຮັດ? ເດ ບ່ອນໂຮງໝໍເຊໂປນ. ໂອ້ ຮ້ານຂ້ອຍໄປທາງໂພນມ່ວງພຸ້ນ. ບໍ່. ເຈັບ ຈົນເປັນໄຂ້ເລີຍ. ບໍ່ເຈັບ. ອັນນີ້ລາວໃສ່ຟັນແຟຊັ່ນທຳມະດາ. ນະ ງາມໆໆໆ ສວຍໆ. ລຸກຢືນແດ່ ອວດຫຸ່ນໜ້ອຍໜຶ່ງ. ນັ່ງແລ້ວບໍ່ມີຫຸ່ນ. ນັ່ງມັນບໍ່ເຫັນຫຸ່ນນະ. ແມ່ນ. ແຕ່ວາດສະໜາຜູ້ໃດເດເນາະ. ສວຍໆໆ. ເຮັດເພີ້ນມື້ນີ້ ເຮັດວຽກເຮັດງານແລ້ວລະບໍ່? ຍັງ ນ້ອງໜຶ້ງເຂົ້າ. ໜຶ້ງເຂົ້າ. ໂອ້ ໜຶ້ງເຂົ້າເຮັດກິນ. ແມ່ນ. ໄດ້ຫຍັງກິນມື້ນີ້ຕອນແລງ? ບໍ່ມີ ວ່າຊິຊື້ຜັກລວກ. ກິນຜັກລວກ? ແມ່ນ ໄດ້ກິນຜັກລວກ. ໂອ້ ຊິຊື້ຜັກກະຫຼ່ຳລວກກິນເນາະ ກັບແຈ່ວໝາກເລັ່ນເນາະ. ແມ່ນ. ມັກເດ້ ອ້າຍກໍມັກກິນຢູ່ ໜຶ້ງປາ ລວກຜັກ ກິນຈ້ຳແຈ່ວມັນເນາະ. ແຊບ. ດົນໆບໍ່ໄດ້ກິນມາ ແຊບ. ບໍ່ໄດ້ໄປທຳງານບໍ່ມື້ນີ້? ບໍ່ ພັກ ວຽດວ່າພັກມື້ນີ້. ເຂົາຄືພັກເນາະມື້ນີ້ເນາະ ພັກ. ເຈົ້າກໍໄດ້ພັກເນາະ. ແມ່ນ. ອ້າຍບໍ່ຮູ້ວ່າເຈົ້າພັກ ແຕ່ວ່າມື້ນີ້ອ້າຍກໍມີວຽກຫຼາຍແດ່ ແລ່ນໄປເປັນສະພານບຸນໃຫ້ເຂົາແດ່ມື້ນີ້. ໄປຊື້ເຄື່ອງເຂົ້າເຮືອນ ເຂົາເຮັດເຮືອນເຮັດຊານໃຫ້ເຂົາອີກຫຼັງໜຶ່ງ ຫຼັງນ້ອຍໆດອກ. ຫຼັງຕົວນັ້ນແລ້ວ ແລ້ວສຳເລັດ ແລ້ວກໍຫຼັງໃໝ່ອີກ ເປັນສະພານບຸນ. ຈັກມື້ໃດຊິໄດ້ເປັນສະພານບຸນເຮັດເຮືອນໃຫ້ນ້ອງວາດເນາະ. ໂອ້ ຖ້າຢູ່. ເຮັດຫ້ອງນອນ ບໍ່ໄດ້ດອກ ບໍ່ມີວາດສະໜາ. ເຮັດຫ້ອງນອນໃຫ້ນ້ອງວາດເພິ່ນນີ້ ເພິ່ນຢາກໄດ້ຫ້ອງນອນກ້ອງຕີລາງ ຊິມີໂອກາດຢູ່ບໍ່ນໍເນາະ? ຢ້ານບໍ່ມີດອກ. ພໍໄດ້ຫ້ອງນອນສ່ວນໂຕ ເພາະວ່າຫ້ອງນ້ຳມັນຢູ່ຕາລາງເດ້. ແມ່ນ. ແລ້ວຈະໄດ້ເຮືອນຄົວກັບຫ້ອງນອນຢູ່ຕາລາງເບິ່ງ ຄັນວ່າມີຜູ້ໃຫຍ່ໃຈບຸນເພິ່ນຊ່ອຍຫັ້ນນະ. ແມ່ນ. ມີນ້ອງໆເພິ່ນໝົດໄດ໋ນີ້ນະ. ອີຫຼ້າມາສະບາຍດີ FC ໜຶ່ງກ່ອນລະ. ສະບາຍດີ. ຜູ້ນີ້ເດ້ ຜູ້ນີ້ຊື່ໃດຜູ້ນີ້ນະ? ມາສະບາຍດີ FC ກ່ອນ. ລະອາຍບໍ່? ມາສະບາຍດີ. ມີແຕ່ຜູ້ງາມທັງໝົດເດ້. ສະບາຍດີ. ມາແຕ່ໃສເຈົ້ານະ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ຜູ້ນີ້ນີ້ເຮັດຫຍັງ ໜຶ້ງເຂົ້າບໍ່? ໜຶ້ງເຂົ້າ. ໜຶ້ງເຂົ້າ. ນ້ອງແກ້ວຫຼ້າກັບຕິນາ ດຽວໃຫຍ່ມານີ້ເປັນຜູ້ສາວງາມທັງໝົດ ເຮືອນເພິ່ນ. ນ້ອງເພິ່ນຢາກໄດ້ຫ້ອງນອນສ່ວນໂຕຢູ່ລຸ່ມນີ້ແຫຼະທ່ານຜູ້ຊົມເນາະ. ເຮືອນຫ້ອງນອນ ແລ້ວກໍເຮືອນຄົວລົງມາເຮັດຢູ່ລຸ່ມນີ້ແຫຼະ ສະບາຍ ເຂົ້າຫ້ອງນ້ຳຢູ່ພຸ້ນເລີຍ. ເລື່ອງນ້ອງວາດທ່ານຜູ້ຊົມ ແຕ່ວ່າເລື່ອງສະພານບຸນນັ້ນຢູ່ໃນຊ່ອງບ່າວຈ່ອຍຊົນນະບົດລາວທ່ານຜູ້ຊົມ. ສ່ວນຊ່ອງນີ້ຍັງບໍ່ໄດ້ເປັນສະພານບຸນຈັກເທື່ອ ມາເປັນສະພານບຸນມື້ນີ້ລະ. ມີຂອງຂວັນມາມອບໃຫ້ກັບນ້ອງວາດໄດ້ມື້ນີ້ໄດ້ທ່ານຜູ້ຊົມເດີ. ບໍ່ໄດ້ມາໂຕເປົ່າ. ພໍດີນ້ອງວາດກໍໄດ້ເງິນໃຊ້ ເງິນໃຊ້ເລີຍ ນ້ອງວາດເນາະ. ແມ່ນ. ເສີມສວຍມາລະງາມຂຶ້ນເນາະ. ລົດຫຸ່ນລົງໜ້ອຍໜຶ່ງບໍ່? ລົດບໍ່ນ້ຳໜັກ? ບໍ່ໄດ້ລົດເລີຍ. FC ບາງທ່ານກໍວ່າບໍ່ຕ້ອງລົດດອກວ່າ. ບໍ່ ເພິ່ນວ່າຊ່ຳນີ້ແຫຼະແບບອວບໆດີຫັ້ນນະ ເພິ່ນວ່າຊັ້ນຊະ. ແຕ່ກໍສຸດແຕ່ນ້ອງວາດເດີ ບ່າວຈອຍວ່າບໍ່ຮູ້ເດ້ເລື່ອງນີ້. ຜູ້ໃດມັກແບບໃດກໍແລ້ວແຕ່ ມັກໃຜມັກມັນເນາະ. ແມ່ນ. ກໍອວບໆຫັ້ນແຫຼະດີ ວ່າຊັ້ນເນາະ ມີກອດອຸ່ນວ່າຊັ້ນຊະເນາະ. ຈັກຊິແມ່ນຫຼືບໍ່ເນາະ ຈັກກອດອຸ່ນລະ. ຍາມໜາວກອດອຸ່ນຢູ່ແລ້ວ ຍາມຮ້ອນນີ້ແຫຼະກອດບໍ່ອຸ່ນເນາະ. ໄດ້ແອກໍເປີດແອແຫຼະ ມັນຈັ່ງອຸ່ນນະ ໜາວໆ. ເປີດແອມັນກໍເຢັນແລ້ວເຮີ້ຍ ຍາມຮ້ອນກໍເປີດແອແລ້ວກອດກັນເນາະ. ແມ່ນ. ໂອ້ ຕາຍ ເວົ້າໄປນັ້ນເປືອງແອເປືອງໄຟອີກລະ. ພັກຜ່ອນ ບໍ່ໄດ້ໄປທຳງານເນາະມື້ນີ້ເນາະ. ແມ່ນ. ບໍ່ໄດ້ໄປທຳງານກໍບໍ່ໄດ້ເງິນ. ສະພາບນ້ຳດຳຈ້າ. ບໍ່ໄດ້ທຳເງິນ. ແມ່ນະໄປໃສລະແມ່ນະ? ແມ່ໄປຂາຍປາ. ແມ່ໄປຂາຍປາ. ໄດ້ປາມາແຕ່ໃສມື້ນີ້? ໄປຊື້ເຊໂປນ. ໃຜພາໄປ? ຄຳຕາ. ເຈົ້າບໍ່ໄດ້ພາໄປຊະມື້ນີ້? ບໍ່ ແບບ ກໍຄິດວ່າວຽດເປີດຮ້ານເດ້ ແລ້ວໄປກ່ອນ ບັດໄປສາຍ ແບບວ່າປິດຮ້ານມື້ນີ້ ມື້ອື່ນມາເດີ. ແລ້ວຢູ່ເຮືອນ. ຕື່ນເຕັ້ນບໍ່ ຄືຂຶງແທ້? ຕື່ນເຕັ້ນແລ້ວເນາະ. ຣີແລັກ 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 ຣີແລັກໂລດ ສະບາຍໆ. ໂອ້ ນ້ອງອັນນັ້ນໄປໃສມື້ນີ້ ນ້ອງອັນນັ້ນກໍ ນ້ອງແກງ. ນ້ອງແກງໄປໃສກໍ? ຈັກ ບໍ່ຮູ້. ມີນ້ອງແກງ ແລ້ວກໍນ້ອງຫຍັງກໍວ່າ ຜູ້ໜຶ່ງ ນ້ອງຄູນ ຄູນ ແລ້ວກໍຜູ້ຫຍັງຜູ້ນີ້ ລິຕ້າ. ໂອ້ຍ ຢາກຊວນມາເຂົ້າຄລິບນຳເດ້ ມີແຕ່ສາວໆງາມທັງໝົດ. ແກງນີ້ມາແລ້ວ ຜູ້ນີ້ບໍ່ຮູ້ຊິມານຳຫຼືບໍ່ ລິຕ້າ ລິຕ້າບໍ່? ແມ່ນ. ແຕ່ກໍຊິມານຳບໍ່ເນາະ? ບໍ່ຮູ້ຄືກັນ. ຄູນເດ້ ນ້ອງຄູນເດ້ ອາຍບໍ່? ລາວອາຍ. ຈັກຊິອາຍຫຍັງເນາະ. ຜູ້ສາວຫຼາຍເດ້ບ້ານແຖວນີ້ທ່ານຜູ້ຊົມ. ຄົ້ນພົບອີກຜູ້ໜຶ່ງຢູ່ບ້ານປະຫຼາດນີ້ກໍ ນ້ອງເພັດບໍ່ ນ້ອງເພັດ. ເຫັນເພິ່ນມື້ນະ ກໍຊິໄດ້ເຂົ້າມາ ແຕ່ວ່າລອງໃຫ້ລາວໃຫ້ໄປຢູ່ ບ້ານດຽວກັນ ແຕ່ວ່າມັນບໍ່ຮູ້ຈັກວ່າ ມັນຫຼາຍເນາະ ບ້ານເຮົາມັນກວ້າງເນາະ. ແມ່ນ ເປັນຫຼາຍຄຸ້ມ ມັນກວ້າງ ມັນຫຼາຍກຸ່ມເດ້. ມັນຫຼາຍຄຸ້ມຫຼາຍນັ້ນເດີ. ເອົ້າ ເວົ້າອ້ອມຫຼາຍແຫຼະ. ມື້ນີ້ມາເປັນສະພານບຸນມາມອບເງິນໃຫ້ນ້ອງວາດຈາກຜູ້ໃຫຍ່ໃຈດີທາງຕ່າງປະເທດເນາະ ບໍ່ປະສົງອອກນາມວ່າຊັ້ນຊະ. ເພາະວ່າພີ່ເພິ່ນກໍບໍ່ໄດ້ບອກຫຍັງວ່າອອກນາມແມ່ນນີ້ເດີ ມີແຕ່ວ່າບໍ່ປະສົງອອກນາມເນາະ. ຜູ້ໃຫຍ່ໃຈດີມອບມາ ຝາກເງິນມາໃຫ້ບ່າວຈອຍ ໃຫ້ມາມອບໃຫ້ກັບນ້ອງວາດເດີ 220 ໂດລາເນາະທ່ານຜູ້ຊົມເນາະ. ເພິ່ນກໍໃຫ້ບ່າວຈອຍໃສ່ນ້ຳມັນກໍຢູ່ນີ້ເດີທ່ານຜູ້ຊົມ. ນ້ອງວາດນົບເອົາ. ໂດຍ ຂອບໃຈຫຼາຍໆເດີ. ໂຊແດ່ ເອົາແນມຫົວມັນແດ່. ເປັນຈັ່ງໃດ? ດີໃຈ. ດີໃຈບໍ່? ແມ່ນ. ຊິໄດ້ເງິນຊື້ເຂົ້າຊື້ນ້ຳ. ແມ່ນ. ແລ້ວກໍເງິນເອົາໄວ້ໃຊ້ຈ່າຍໃນຄອບຄົວ. ແມ່ນ. ສຸດແລ້ວແຕ່ນ້ອງວາດບໍລິຫານເອງເດີ. ໂດຍ. ເຮັດໃດໆກໍເຮັດໃຫ້ມັນມີຄຸນຄ່າທີ່ສຸດ. ໂດຍ. ຜູ້ໃຫຍ່ເພິ່ນມອບໃຫ້ ເຮົາຊິໄປຊື້ເສື້ອຜ້າກໍສ່ວນໜຶ່ງ ເສີມສວຍກໍສ່ວນໜຶ່ງ ແລ້ວກໍຊື້ເຂົ້າຊື້ນ້ຳໄວ້ກິນ. ແມ່ນ. ຕຸນໄວ້ສະບາຍຍາມເຮົາບໍ່ໄດ້ເງິນ ຍາມບໍ່ມີ. ເພາະວ່າເງິນເຈົ້າໄປຮັບລາຍວັນມື້ໜຶ່ງ 50,000 ກີບນີ້ ບໍ່ຮອດ 100 ບາດຊ້ຳ ກໍຖືວ່າລຳບາກແຫຼະ. ຜູ້ໃຫຍ່ໃຈບຸນເພິ່ນເຫັນ ເພິ່ນກໍ ໂອ້ ອີ່ຕົນນ້ອງວາດເພິ່ນເດ້ເນາະ ມີທາງຊ່ອຍເພິ່ນບໍ່ ບ່າວຈອຍວ່າ. ໂອ້ຍ ໄດ້ຢູ່ຈ້າ ເພິ່ນກໍຂໍທີ່ຍົກທີ່ຢູ່ບ່າວຈອຍນີ້ເນາະ ກໍໃຫ້ບ່າວຈອຍເປັນສະພານບຸນ ກໍໜ້າຈະເປັນສະພານບຸນຄັ້ງແລກໃນຊ່ອງຂອງບ່າວຈອຍ Channel ນີ້ເນາະ ເພາະວ່າຊ່ອງຫຼັກແມ່ນບ່າວຈອຍຊົນນະບົດລາວນັ້ນແນ່ນອນຢູ່ແລ້ວ ຄືຊ່ອງສາຍບຸນຢູ່ແລ້ວຕອນນັ້ນເນາະ. ອັນນີ້ເຮົາເຮັດຊ່ອງສາວລາວ ແລ້ວກໍສາຍບຸນປະກອບນຳກັນພ້ອມເນາະ. ໂດຍ. ແຕ່ວ່າຖ້າມີໂອກາດກໍຢາກເຮັດກ້ອງຕະລາງ ເຮັດຫ້ອງນອນກ້ອງຕະລາງໃຫ້ນ້ອງວາດນີ້ແຫຼະ. ອີ່ຕົນລາວ ພະຍາຍາມຄົ້ນຄວ້າຫາຜູ້ໃຫຍ່ໃຈດີເພິ່ນຊ່ອຍແດ່. ອີ່ຕົນ ມີແຕ່ຜູ້ຍິງທັງໝົດເຮືອນເພິ່ນນະ. ບໍ່ມີຜູ້ຊາຍ. ມີຜູ້ຊາຍເນາະ. ແມ່ນ. ເຮັດໄດ້ຈັ່ງມີຜູ້ຊາຍ ກໍມີແຕ່ເອົາລູກເຂີຍມາໃຫ້ແມ່ເທົ່ານັ້ນແຫຼະ. ແມ່ນແຫຼະ ຈະໃຜມາມັກ. ໂອ້ຍເນາະ ແຕ່ຜູ້ໃດຊິມາມັກ ອີ່ຕົນລາວແຫຼະທ່ານຜູ້ຊົມເນາະ. ບ່າວຈອຍຊຸດກ່ອນ ງວດກ່ອນກະບ່າວຈອຍຊ່ອຍເພິ່ນເລື່ອງນັ້ນເລື່ອງນີ້ຫຼາຍເຕີບ ແຕ່ມາຊຸດນີ້ກະຖືວ່າໄດ້ຊ່ອຍເລື່ອງເງິນເລື່ອງຄຳ ໂດຍ ນ້ອງເພິ່ນເນາະ. ໂດຍ. ດີໃຈເນາະຫຼ້າເນາະ. ດີໃຈ. ໂອ້ ເຈົ້າເຮັດງານນີ້ມັນຈັກເດືອນເຈົ້າຈະໄດ້ເງິນສ່ຳນີ້? ໂອ້ຍ ຫຼາຍເດືອນເນາະ. ເນາະ. ແມ່ນ. ເຮົາບໍ່ໄດ້ເງິນເປັນກ້ອນຊ້ຳ ເງິນລາຍວັນ. ແມ່ນ. ເຮົາຍົກມືນົບຂອບຄຸນເພິ່ນເດີຫຼ້າເດີ ເພິ່ນເປັນອັນ ໂດຍ ຂອບໃຈຫຼາຍໆເດີ ທີ່ໂອນເງິນໃຫ້ນ້ອງໃຊ້. ຂອບຄຸນ ວັນນີ້ຂອບຄຸນຫຼາຍເດີ. ຂອບຄຸນຫຼາຍໆເດີ. ອບຄຸນຫຼາຍໆ ຂອບຄຸນຫຼາຍໆ ເພິ່ນດີອົກດີໃຈແລ້ວ ເງິນກໍມາຮອດນ້ອງເພິ່ນແລ້ວທ່ານຜູ້ຊົມ. ບ່າວຈ່ອຍກໍດີອົກດີໃຈຄືກັນທີ່ໄດ້ເປັນສະພານບຸນໃຫ້ກັບນ້ອງເພິ່ນ ເພາະວ່າມາຖ່າຍບ່າວຈ່ອຍກໍໃຫ້ຄືກັນ ໃຫ້ນ້ອງເພິ່ນຊື້ນົມຊື້ຫຍັງກິນຄືກັນ. ແຕ່ວ່າບ່າວຈ່ອຍກໍບໍ່ໄຫວຄືກັນເດ້ ຍອດວິວບ່າວຈ່ອຍກໍບໍ່ໄດ້ຫຼາຍເນາະ ເງິນເດືອນກໍໄດ້ໜ້ອຍ ໃຫ້ນ້ອງໆເພິ່ນໝົດ ແລ້ວກໍບ່າວຈ່ອຍກໍໄດ້ໜ້ອຍ ບໍ່ມີນ້ຳມັນໄປຖ່າຍທາງອື່ນຕໍ່ເນາະຫຼ້າເນາະ. ໂດຍ. ອັນນີ້ກໍດີໃຈແລ້ວທ່ານຜູ້ຊົມ. ໂອ້ ຢືນບໍ່ໄດ້ນີ້ງາມຂະໜາດເນາະ ຄັນລົດລຸ້ນລົງ ໂອ້ຍ ແຕ່ວ່າອ້າຍຈ່ອຍວ່າຕອນມາໃໝ່ໆ ອ້າຍເຫັນນະ ໂອ້ ງາມ ງາມ. ອ້າຍມັກຕອນນັ້ນ ຕອນນີ້ຢາກອວບໆໂພດຫັ້ນນະ. ແກ້ມເບັງ. ແກ້ມເບັງໂພດ. ແກ້ມເບັງໂພດ. ໜຶ້ງເຂົ້າຢູ່ພີ້ແລ້ວດຽວນີ້ນະ. ແມ່ນ. ເອີ ຄືມາໜຶ້ງຢູ່ພີ້ລະ. ຕາລ່າງມັນຮ້ອນເດ້. ອັນຫຍັງເກາະ ຢູ່ເທິງມັນຮ້ອນ. ແມ່ນ. ເອົາລະເຂົ້ານີ້ໄດ້ບັດນີ້. ເອີ ຫ້ວຍ ເບິ່ງຟືນເບິ່ງໄຟໄດ໋ນ້ອງເອີຍ ຢ້ານໄດ໋ແຖວນີ້. ແມ່ນ. ບ້ານເຮົາມັນລົມແຮງ ເຫັນບໍ່ ມີແຕ່ຂ່າວເລື່ອງບໍ່ດີ. ເຂົ້າຄືເຂົ້າດຳ. ເຂົ້າອັນນັ້ນເດ້. ເອີ້ນເຂົ້າຫຍັງ? ເຂົ້າກຳ. ເຂົ້າກຳ. ແມ່ນ. ເອີ ແມ່ຊື້ເຊົ້ານີ້. ບໍ່ແມ່ນຕິເຂົ້າມາເລ ເຂົ້ານັ້ນ? ບໍ່ແມ່ນ. ເຂົ້າກຳ ເຂົ້າດຳເນາະ. ແມ່ນ ປົນກັນ. ແມ່ປົນກັບເຂົ້າວ່າງ. ໂອ້ ລົງມາຢູ່ພີ້ບາດເນາະ ໜຶ້ງເຂົ້າໜຶ້ງນ້ຳຢູ່ພີ້. ແມ່ນ. ຄືບໍ່ເອົາຢູ່ເຕີກົງຕາລ່າງເທື່ອນີ້ບໍ່ໄດ້ບໍ່? ຈັກແມ່ ແມ່ເອົາອອກພື້ນແລ້ວກໍຢູ່ນີ້. ຄັບແຄບເນາະ. ແມ່ນ. ໄປເກັບແລ້ວຜັກ ວ່າຊິມາລວກກິນ. ຍັງ. ຍັງ. ເອົາຍາມໃດຊິໄດ້ບາດນີ້? ວ່າຊິໄປຊື້ຜັກກະຫຼ່ຳມາລວກ. ໂອ້ ຊື້ຜັກກະຫຼ່ຳລວກກິນ. ແມ່ນ. ແຊບກວ່າ. ຈະລວກຜັກກະຫຼ່ຳແຊບ ມັນແຊບລວກຜັກກະຫຼ່ຳ. ແຊບບໍ່? ແຊບ ມັນຫວານ. ໄປ ໄປນັ່ງ ເຮັດຫຍັງທາງຫຼັງນະ? ມະຂາມ. ໄປເບິ່ງດູ ມະຂາມອັນນີ້ຫວານບໍ່? ຫວານແບບຫວານມະຂາມກາງຫັ້ນນະ. ເອົາມາແຕ່ໃສລະ? ຂຶ້ນເອົາ. ເບິ່ງເຮັດເປັນຖົງ ຖົງເທົ່າໃດອັນນີ້? ນ້ອງຂາຍຖົງ 10 ພັນ. 10 ພັນບໍ່ນະ? ແມ່ນ. 20 ບາດ. ໂອ້ ໃສ່ໂຕຢູ່ໃນຫັ້ນມາໃຫ້ອ້າຍຊີມເບິ່ງດູ ມັນສ່ຳໃດກາງນີ້ ເຂົາຫວານກາງ. ເອີ ໂຕນີ້ ໂຕນ້ອຍໆ ໂຕ ຢ່າເອົາໂຕເນົ່າເດ້ເຮີ້ຍ ຄົນໂຊກດີເອົາໂຕເນົ່າໃຫ້ກິນ. ໂອເຄ ໂຕນີ້ກໍໄດ້. ຖ້າເດີ ເປັນຂອງຂາຍ ເອົາຂອງຂາຍໃຫ້ກິນ. ໃຜຊິໄປຂາຍມື້ອື່ນເຊົ້າ? ແມ່. ເຈົ້າຂາຍຢູ່ບໍ່ເຈົ້າ? ໄປວຽກຂອງມັນມື້ອື່ນ ມັນຊິໄປວຽກ. ໂອ້ຍ ບໍ່ຮູ້ວ່າ ເອົາປອກໃຫ້ແດ່ ຄ່າຈັບກ້ອງເດ້. ໂອ້ຍເນາະ ຄົນງາມປອກໃຫ້ກິນກໍດີໃຈແຫຼະ. ຕາຍແລ້ວ ປອກມະຂາມເປັນຢູ່ບໍ່ບາດນີ້? ເປັນ. ອ່ະ ມະຂາມນ້ອງວາດເພິ່ນປອກໃຫ້ທ່ານຜູ້ຊົມ. ມະຂາມກາງ. ມະຂາມກາງ ຫວານກໍບໍ່ຫວານ. ແຕ່ມັນແອບສົ້ມໜ້ອຍໜຶ່ງ ອ້າຍວ່າ. ແມ່ນ. ແອບສົ້ມໜ້ອຍໜຶ່ງ. ກໍໃສ່ເນາະ ໃສ່ແກງປຸງແກງປາເນາະ. ແມ່ນ. ສະບາຍດີແມ່ນ້ອງວາດ. ໂດຍ ສະບາຍດີ. ມາແຕ່ຊິເຫຼືອ? ໂອ້ຍ ມາແຕ່ຂາຍປາສາມຖົງ. ໝົດ? ໝົດ. ໂອ້ຍເນາະ ອັນຜູ້ນີ້ກໍຈັບກ້ອງເຍິງໄປເຍິງມາ. ລູກເອີຍ ນີ້ເດ້ ໃສ່ນ້ຳທັງບຽດນີ້ ສ່ຳນ້ຳ. ໄປຂາຍປາສາມຖົງໝົດເນາະ. ຖົງເທົ່າໃດ? ໄດ້ 5,000 ກີບຖົງໜຶ່ງ ສາມຖົງ 15 ພັນ. ພໍໄດ້ເງິນ ພໍໄດ້ເງິນ ຫ້າເງິນ 10 ເນາະ. ແມ່ນ ຫ້າເງິນ 10. ຄືວ່າແລ້ວ ໄປເຮັດໃດກໍຢ່າ ເຮົາອາຊີບແມ່ຄ້າ ຢ່າໄປປະໝາດເງິນໜ້ອຍ. ແມ່ນ. ຢ່າຄອຍວາດສະໜາ ເພິ່ນຍັງເວົ້າຢູ່ ຢ່າໝິ່ນເງິນໜ້ອຍ ຢ່າຄອຍວາດສະໜາ. ຄອຍເກັບຫ້າເກັບ 10 ໄປ. ເອີ ໂອ້ຍ ເມື່ອຍເດ້. ເມື່ອຍເນາະ ແດດຮ້ອນເດ້ ຊ່ວງນີ້ເລີ່ມແດດຮ້ອນ. ໄປແຕ່ 2 ໂມງພຸ້ນ. ໂດຍ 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 ໂດຍ. ໝາກຫຍັງ ຊື້ໝາກໂມມາ? ໝາກໂມ ໝາກໂມເຂົາໃຫ້ ເຫັນຂ້ອຍໄປຂາຍປາ ເຂົາຢາກດູ ຂ້ອຍໃຫ້ໝາກແຕງໂມໜ່ວຍໜຶ່ງ. ນີ້ ໄປຂາຍປາເຂົາອີ່ຕົນເຂົາ ເຂົາສົງສານ ເອົາໝາກໂມໃຫ້. ນີ້ ເອົາໃຫ້ເຈົ້ານີ້ແມ່ເອີຍ ຢາກດູເຈົ້າຂາຍປາແດດໆນີ້ ໃຫ້ເຈົ້າກິນເດີ. ໂດຍ ຂອບໃຈ. ເອີ ມາ ໄດ້ 15 ພັນກີບ ກຳໄລຂາຍປານະ ຊື້ກໍແພງ ແພງຄືກັນຂາຍປາ. ຕື່ນແຕ່ 3 ໂມງກາງຄືນ. ມື້ນີ້ໃດ ວານນີ້ ຄືນນີ້ ໄປຕະຫຼາດເຊໂປນ. ແມ່ນ ໄປກັບອັນນັ້ນ ໄປກັບຄຳຕາ ຫຼານເນາະ. ແມ່ນ ໄປກັບຫຼານ ໄປກັບຫຼານ. ໂອ້ຍ ເມື່ອຍຈົນເຈັບ. ແຕ່ໄຄແນ່ ແຕ່ມັນຮ້ອນແລ້ວ ມັນບໍ່ໄດ້ໜາວ. ຮ້ອນ ພໍໄປໄດ້ຢູ່. ແມ່ນ. ເພາະມັນໜາວຄືແຕ່ເກົ່າ. ໂອ້ຍ ອີ່ຕົ້ນ ອີ່ຕົ້ນ. ໜາວ ໂອ້ຍ ໜາວກັນ ໄປແຕ່ 3 ໂມງຄືນນີ້ກໍໜາວແລ້ວ ຂີ່ລົດຈັກ ຂີ່ລົດຕູ້ແຄ່ນີ້ ຂີ່ລົດຈັກຈົນໜາວໆ ຈົນຈະຕາຍ ຈົນອົດ ບັດນີ້ກໍອົດເອົາແຫຼະ. ໂດຍໆ ຄັນບໍ່ໄດ້ໄປແລ້ວນະ ຈັກເຮັດໃດ ຊິຫາເງິນໄດ້ ພໍໄດ້ຫາໄດ້ 10 ພັນ 20 ພັນນີ້. ໂດຍໆ ຄັນຢູ່ເຮືອນໃຜຊິຍື່ນໃຫ້ເຈົ້າ ໃຄໄປຫຍັງ. ມື້ນີ້ເອົາເງິນມາໃຫ້ນ້ອງວາດເດີ ມື້ນີ້ເດີ. ໂດຍ ຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່ ຂອບໃຈເພິ່ນ. ໂດຍ ຂອບໃຈຫຼາຍເດີ ໃຫ້ເງິນໃຫ້ລູກຂ້ອຍເດີ ເຈົ້າດູ ພວກໃຫ້ເງິນໃຫ້ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ເຮັດວຽກໃຫ້ແລ້ວສູ້ໆ ໃຫ້ຖືກເລກຖືກເບີແດ່ເດີ ຄັນຖືກເລກແລ້ວສົ່ງໃຫ້ຂ້ອຍແດ່ເດີ. ສະບາຍດີ. ມາພີ່ນ້ອງວາດ ມາ ເຮົາຈົບຄລິບກ່ອນ. ໂອເຄ ຄ່ອຍຄ່ຳຍາມແລງລະ ອ້າຍຊິໄດ້ກັບເດີ ເສັດສິ້ນພາລະກິດຂອງອ້າຍ. ໂດຍ ຂອບອົກຂອບໃຈນ້ອງຫຼາຍໆ ໂຊກດີ ຢູ່ດີມີແຮງ. ມື້ໜ້າມາພໍ້ກັນໃໝ່ອີກ. ໂອ້ຍ ຮູ້ຈັກວ່າ ໂດຍ ຮູ້ຈັກວ່ານ້ອງຢູ່ເຮືອນ ມື້ນີ້ກໍມາທຳຄອນເທັນກັນໝົດມື້ແຫຼະ ບໍ່ຮູ້ ລາວກໍບໍ່ໄດ້ສົ່ງບອກວ່າຢູ່ເຮືອນເດີ ບັດນີ້ນະ. ໂອເຄ ເອົາ ມື້ໜ້າຈັ່ງວ່າກັນໃໝ່ເນາະ. ໂດຍ ໂອເຄ ຄລິບວິດີໂອນີ້ຂໍຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນຄລິບໜ້າເດີ. ສຳລັບຄລິບນີ້ສະບາຍດີ. ສະບາຍດີ. ເອົາ ບາຍບາຍແດ່ຄົນງາມ. ບາຍບາຍ.